ຮຽນປະທານ, ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານຮອງນາຍົກລັດຖະມົນຕີ ພ້ອມດ້ວຍຄະນະລັດຖະບານທີ່ເຄົາລົບນັບຖື. ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື, ບັນດາທ່ານແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າມີຄວາມພາກພູມໃຈ ແລະ ຖືເປັນກຽດຢ່າງຍິ່ງ ທີ່ໄດ້ຮັບມອບໝາຍຈາກທ່ານປະທານກອງປະຊຸມ ໃຫ້ຕາງໜ້າຄະນະປະຈຳສະພາແຫ່ງຊາດ ປະກອບຄວາມເຫັນຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໃນໄລຍະແຕ່ປີ 2021 ເຖິງ 2025 ໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ຜ່ານການຮັບຟັງລາຍງານທີ່ສະເໜີໂດຍທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ຜ່ານການຕິດຕາມກວດກາຂອງຄະນະປະຈຳສະພາແຫ່ງຊາດ, ກຳມາທິການທີ່ກ່ຽວຂ້ອງຂອງສະພາແຫ່ງຊາດ ແລະ ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ຄະນະປະຈຳສະພາແຫ່ງຊາດຂໍມີຂໍ້ສັງເກດບາງທັດສະນະດັ່ງນີ້. ໜຶ່ງ, ຕໍ່ຜົນສຳເລັດ. ຄະນະປະຈຳສະພາແຫ່ງຊາດສະແດງຄວາມຊົມເຊີຍ ແລະ ເຫັນດີໂດຍພື້ນຖານຕໍ່ບົດລາຍງານຂອງລັດຖະບານ, ເຊິ່ງສະແດງໃຫ້ເຫັນຄວາມຕັ້ງໜ້າພະຍາຍາມຂອງລັດຖະບານໃນການຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 04 ສພຊ ລົງວັນທີ 10 ສິງຫາ 2021 ແລະ ມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 110 ສພຊ ລົງວັນທີ 21 ພະຈິກ 2023 ວ່າດ້ວຍວາລະແຫ່ງຊາດການແກ້ໄຂບັນຫາຢາເສບຕິດ ແຕ່ປີ 2021 ເຖິງປີ 2023 ແລະ ໄລຍະສືບຕໍ່ແຕ່ປີ 2023 ເຖິງປີ 2025 ຕາມຫົກວຽກຈຸດສຸມ. ເຖິງແມ່ນວ່າສະພາບການສາກົນພາກພື້ນ ແລະ ພາຍໃນປະເທດຈະມີຄວາມຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍປະການ, ນັບທັງການແຜ່ລະບາດຂອງພະຍາດໂຄວິດ-19, ບັນດາກົນອຸບາຍເລ່ຫຼ່ຽມການຄ້າຂາຍຢາເສບຕິດ ທີ່ມີລັກສະນະເລິກແລບ, ແນບນຽນ ແລະ ຮຸນແຮງຂຶ້ນຢ່າງຕໍ່ເນື່ອງ, ເຄື່ອນໄຫວເປັນກຸ່ມແກ້ງ, ມີເຄືອຂ່າຍເຊື່ອມໂຍງທັງພາຍໃນ ແລະ ຕ່າງປະເທດ, ນຳໃຊ້ອາວຸດເສິກ, ອຸປະກອນເຕັກນິກ, ເຄື່ອງມືທີ່ທັນສະໄໝ ຕອບໂຕ້ກັບເຈົ້າໜ້າທີ່ພວກເຮົາ, ເຊິ່ງໄດ້ສົ່ງຜົນກະທົບຕໍ່ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຢາເສບຕິດໃນໄລຍະຜ່ານມາຢ່າງຫຼີກລ່ຽງບໍ່ໄດ້. ແຕ່ເຖິງຢ່າງໃດກໍຕາມ, ຍ້ອນຄວາມຕັດສິນໃຈຂອງລັດຖະບານ ເຫັນວ່າຫົກແຜນວຽກຈຸດສຸມຂອງວາລະແຫ່ງຊາດທີ່ໄດ້ກຳນົດໄວ້ ແມ່ນໄດ້ຮັບການຈັດຕັ້ງປະຕິບັດຢ່າງຕໍ່ເນື່ອງ ແລະ ມາເຖິງປັດຈຸບັນ ແມ່ນມີຜົນສຳເລັດໃນລະດັບດີພໍສົມຄວນ. ອັນພົ້ນເດັ່ນ ໄດ້ເຮັດໃຫ້ປະຊາຊົນບັນດາເຜົ່າໃນທົ່ວປະເທດມີສະຕິສູງຕໍ່ການເຄົາລົບກົດໝາຍ, ເພີ່ມຄວາມຮັບຮູ້ຕໍ່ຜົນຮ້າຍຂອງຢາເສບຕິດ, ປະກອບສ່ວນເຂົ້າໃນການແກ້ໄຂບັນຫາຢາເສບຕິດຢ່າງກວ້າງຂວາງ. ກົດໝາຍ ແລະ ບັນດານິຕິກຳຮັບໃຊ້ການເຄື່ອນໄຫວວຽກງານ ໄດ້ຮັບການສ້າງ ແລະ ປັບປຸງຢ່າງເປັນລະບົບ. ຄະນະພັກ, ຄະນະນຳ, ອົງການປົກຄອງແຕ່ລະຂັ້ນ ແລະ ທຸກພາກສ່ວນ ທັງຢູ່ສູນກາງ ແລະ ທ້ອງຖິ່ນ ໄດ້ເພີ່ມຄວາມຮັບຜິດຊອບຂອງຕົນສູງຂຶ້ນ. ບັນດາປະເທດເພື່ອນມິດໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອກຸ່ມເສບ, ຂົນສົ່ງ, ຄ້າຂາຍ ແລະ ຜະລິດຢາເສບຕິດ ກໍມີຄວາມຢ້ານກົວ ແລະ ຈຳນວນໜຶ່ງກໍຢຸດເຊົາ. ສູນບຳບັດຜູ້ຕິດຢາເສບຕິດໄດ້ຮັບການກໍ່ສ້າງ ແລະ ປັບປຸງໃຫ້ດີຂຶ້ນ, ເຮັດໃຫ້ຜູ້ເສບຢາເສບຕິດ, ຜູ້ຖືກເຄາະຮ້າຍຈຳນວນຫຼາຍ ໄດ້ຮັບການນຳໄປບຳບັດປິ່ນປົວ ກັບຄືນເປັນພົນລະເມືອງດີຂອງສັງຄົມ. ສະແດງອອກເລີ່ມແຕ່ປີ 2021 ເຖິງ 2025 ໄດ້ມີຜູ້ຕິດຢາເສບຕິດເຂົ້າຮັບການບຳບັດປິ່ນປົວຢູ່ສູນບຳບັດ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດໃນທົ່ວປະເທດທັງໝົດ 26,895 ຄົນ, ໃນນັ້ນປິ່ນປົວດີກັບຄືນບ້ານ 16,100 ຄົນ, ຍັງສືບຕໍ່ປິ່ນປົວ 10,795 ຄົນ. ເຈົ້າໜ້າທີ່ສາມາດແກ້ໄຂຄະດີຢາເສບຕິດໄດ້ເຖິງ 21,003 ເລື່ອງ, ຈັບຜູ້ຖືກຫາໄດ້ 289 ຄົນ, ຍິງ 3,254 ຄົນ. ໃນນັ້ນ ຄົນຕ່າງປະເທດ 938 ຄົນ, ຍິງ 85 ຄົນ. ຍຶດວັດຖຸເຄື່ອງຂອງກາງຄະດີເປັນຢາເສບຕິດປະເພດຕ່າງໆ, ວັດຖຸອຸປະກອນ ແລະ ພາຫະນະໄດ້ເປັນຈຳນວນຫຼາຍ. ໄດ້ທຳລາຍແຫຼ່ງປູກ, ແຫຼ່ງຜະລິດ, ແຫຼ່ງຊຸກເຊື່ອງຢາເສບຕິດ ແລະ ຄວບຄຸມສະກັດກັ້ນການຊົມໃຊ້ພືດທີ່ມີສານເສບຕິດ ເຊັ່ນ ໃບນ້ຳກະທ່ອມ, ສານລະເຫີຍເສບຕິດ, ປຸມເປົ້າອັດແກັດ, ສານໄນຕຣັສອອກໄຊ, ຢາສູບໄຟຟ້າ, ຊີຊາ, ບາລາກູ, ສານເສບຕິດຊະນິດໃໝ່ ເຊັ່ນ ຄໍລາເຈນປະສົມສິ່ງເສບຕິດ, ກາເຟເຕັ້ນ ໄດ້ຫຼາຍສົມຄວນ. ສິ່ງທີ່ສຳຄັນແມ່ນສາມາດແກ້ໄຂໜໍ່ແໜງຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍໃນສັງຄົມ ທີ່ມີຜົນພວງມາຈາກຢາເສບຕິດໄດ້ໂດຍພື້ນຖານ. ສ້າງສະພາບແວດລ້ອມ, ເງື່ອນໄຂເອື້ອອຳນວຍໃຫ້ແກ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໄດ້ຢ່າງຕໍ່ເນື່ອງ. ແຕ່ເຖິງຢ່າງໃດກໍຕາມ, ຄຽງຄູ່ຜົນງານທີ່ກ່າວມາຂ້າງເທິງ, ຍັງເຫັນວ່າມີດ້ານອ່ອນຄົງຄ້າງຈຳນວນໜຶ່ງດັ່ງນີ້. ໜຶ່ງ, ຄະນະພັກ ແລະ ອົງການປົກຄອງແຕ່ລະຂັ້ນ, ເປັນຕົ້ນແມ່ນຂັ້ນຮາກຖານຫຼາຍບ່ອນ, ຫຼາຍຂະແໜງການ, ທັງຢູ່ສູນກາງ ແລະ ທ້ອງຖິ່ນ, ຍັງກຳບໍ່ແໜ້ນເນື້ອໃນຈິດໃຈສຳຄັນທີ່ເປັນພື້ນຖານຂອງຄຳສັ່ງສະບັບເລກທີ 02 ກມສພ, ມະຕິ 04 ສພຊ ແລະ ມະຕິ 110 ສພຊ, ບໍ່ທັນຕັ້ງໜ້ານຳພາຊີ້ນຳ ເພື່ອສ້າງຄວາມເປັນເອກະພາບທາງດ້ານທັດສະນະ, ຄວາມຮັບຮູ້ເຂົ້າໃຈ ແລະ ການກະທຳຕົວຈິງໃນທົ່ວລະບົບການເມືອງ ແລະ ທົ່ວສັງຄົມ ໃນການແກ້ໄຂບັນຫາຢາເສບຕິດຢ່າງເປັນເຈົ້າການ ແລະ ຈິງຈັງແທ້. ສອງ, ການແກ້ໄຂບັນຫາຢາເສບຕິດຍັງບໍ່ໄດ້ດຳເນີນໄປຢ່າງຖືກຕ້ອງເປັນລະບົບ, ບໍ່ທັນມີການເຂົ້າຮ່ວມສະໜັບສະໜູນຢ່າງກວ້າງຂວາງຈາກມະຫາຊົນ. ຂະບວນການບໍ່ຟົດຟື້ນ, ແຂງແຮງ, ບໍ່ທັນເປັນໜ້າທີ່ ແລະ ຄວາມຮັບຜິດຊອບຂອງທົ່ວປວງຊົນ. ສາມ, ກົດໝາຍ ແລະ ນິຕິກຳໃຕ້ກົດໝາຍກ່ຽວກັບການແກ້ໄຂບັນຫາຢາເສບຕິດ ເຖິງຈະໄດ້ຮັບການປັບປຸງແກ້ໄຂ, ແຕ່ການໂຄສະນາເຜີຍແຜ່ບໍ່ທັນກວ້າງຂວາງເລິກເຊິ່ງທົ່ວເຖິງ. ສະຕິ, ການເຄົາລົບ ແລະ ປະຕິບັດກົດໝາຍ, ນິຕິກຳທີ່ກ່ຽວຂ້ອງຂອງກຸ່ມຄົນທີ່ມີຄວາມສ່ຽງຕໍ່ບັນຫາຢາເສບຕິດບໍ່ທັນໄດ້ຮັບການຍົກສູງ, ໂດຍສະເພາະປະເພດຢາເສບຕິດທີ່ເກີດຂຶ້ນໃໝ່ ຍັງບໍ່ທັນໄດ້ກຳນົດຢ່າງຈະແຈ້ງມາດຕະການໃນການແກ້ໄຂທີ່ສຽບຂາດ ເພື່ອຕີຖອຍແນວຄິດການກະທຳທີ່ລະເມີດ ຊຶ່ງກຳນົດໄວ້ໃນນິຕິກຳທີ່ກ່ຽວຂ້ອງ. ສີ່, ການປັບປຸງກົງຈັກການຈັດຕັ້ງຂອງເຈົ້າໜ້າທີ່ທີ່ກ່ຽວຂ້ອງໃນການແກ້ໄຂບັນຫາຢາເສບຕິດບໍ່ທັນເຂັ້ມແຂງໜັກແໜ້ນ. ການປະກອບວັດຖຸອຸປະກອນ, ພາຫະນະເຕັກນິກ, ງົບປະມານຮັບໃຊ້ວາລະແຫ່ງຊາດພົບຄວາມຫຍຸ້ງຍາກ, ເຮັດໃຫ້ການປະຕິບັດໜ້າທີ່ຢູ່ແຕ່ລະຂັ້ນບໍ່ບັນລຸຄາດໝາຍ. ຂອດປະສານງານ, ເຖິງວ່າມີຂໍ້ຕົກລົງແຕ່ງຕັ້ງຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ ແລະ ລະດັບທ້ອງຖິ່ນແລ້ວ, ແຕ່ການປະສານງານລະຫວ່າງກະຊວງກັບກະຊວງ, ກະຊວງກັບຂະແໜງການກ່ຽວຂ້ອງ ທັງຢູ່ສູນກາງ ແລະ ທ້ອງຖິ່ນ ບໍ່ທັນກົມກຽວ ແລະ ບໍ່ທັນຄ່ອງຕົວ. ຫ້າ, ສະຖານທີ່ຄຸມຂັງຫຼາຍບ່ອນຍັງຄັບແຄບແອອັດ, ເຖິງຈະມີທິດທາງວິທີການແລ້ວ, ແຕ່ຂາດງົບປະມານ, ການແກ້ໄຂຕົວຈິງບໍ່ທັນເອົາຈິງເອົາຈັງ, ເປັນຕົ້ນແມ່ນການຮັບປະກັນຊີວິດການເປັນຢູ່, ການປິ່ນປົວເວລາເຈັບເປັນຂອງຜູ້ຖືກຫາ ແລະ ນັກໂທດ ຍັງພົບຄວາມຫຍຸ້ງຍາກ. ແຕ່ລະແຂວງເປົ້າໝາຍຜູ້ເສບຢາຍັງມີຈຳນວນຫຼວງຫຼາຍ, ແຕ່ສູນບຳບັດປິ່ນປົວເພື່ອຮອງຮັບບໍ່ພຽງພໍ. ຫົກ, ການສ້າງຄວາມເຂັ້ມແຂງໃຫ້ສະຖາບັນຄອບຄົວ, ຊຸມຊົນ ຍັງບໍ່ທັນແຂງແຮງ ແລະ ບໍ່ທັນເປັນເຈົ້າການເຂົ້າຮ່ວມຢ່າງຕັ້ງໜ້າ. ການສ້າງບ້ານ, ໂຮງຮຽນ, ສະຖາບັນ, ສະຖານທີ່ປອດຢາເສບຕິດ ຍັງບໍ່ທັນບັນລຸຄາດໝາຍ. ການສ້າງຂະບວນການຕ້ານຢາເສບຕິດໃນຊຸມຊົນ, ໂດຍສະເພາະໃນກຸ່ມຍິງໜຸ່ມ, ຊາຍໜຸ່ມ ຍັງບໍ່ທັນແຂງແຮງ, ກວ້າງຂວາງ ແລະ ບໍ່ທັນເຮັດໄດ້ເປັນປະຈຳ. ພາກສ່ວນອົງການທີ່ກ່ຽວຂ້ອງບໍ່ທັນເອົາໃຈໃສ່ຕໍ່ການໃກ້ຊິດຕິດແທດກັບຮາກຖານກັບປະຊາຊົນ ເພື່ອຫາວິທີທາງອອກຢ່າງເປັນລະບົບ, ຈຶ່ງເຮັດໃຫ້ຍັງມີໜໍ່ແໜງສ້າງຄວາມບໍ່ສະຫງົບ ແລະ ກໍ່ໃຫ້ເກີດປາກົດການຫຍໍ້ທໍ້ໃນສັງຄົມຍ້ອນບັນຫາຢາເສບຕິດຢ່າງຕໍ່ເນື່ອງ. ເຈັດ, ການເກັບກຳຂ່າວ ແລະ ແກ້ໄຂເປົ້າໝາຍຍັງເຮັດບໍ່ທັນໄດ້ດີ, ສ່ວນໃຫຍ່ແກ້ໄຂຕາມເຫດການ, ແກ້ໄຂໄດ້ແຕ່ເປົ້າໝາຍຂົນສົ່ງ, ເປົ້າໝາຍຊື້ຂາຍຍ່ອຍລາຍກາງ, ສ່ວນເປົ້າໝາຍລາຍໃຫຍ່ ຫົວໂຕການໄດ້ໜ້ອຍ. ການດຳເນີນຄະດີຍັງຊັກຊ້າ, ເຮັດໃຫ້ມີການກັກຂັງພາງເກີນກຳນົດຕາມກົດໝາຍທີ່ກຳນົດໄວ້. ແປດ, ການພົວພັນຮ່ວມມືກັບຕ່າງປະເທດ, ໂດຍສະເພາະປະເທດທີ່ໃກ້ຄຽງທີ່ມີຊາຍແດນຕິດກັບປະເທດເຮົາ, ກ່ຽວກັບວິທີການສະກັດກັ້ນການຂົນສົ່ງຄ້າຢາເສບຕິດຢູ່ຕາມຊາຍແດນ ຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ. ຍັງເກີດມີປາກົດການລັກລອບຂົນສົ່ງຄ້າຂາຍຢາເສບຕິດຢູ່ຕາມຊາຍແດນຢ່າງຕໍ່ເນື່ອງ. ສອງ, ກ່ຽວກັບທິດທາງໜ້າທີ່, ຄະນະປະຈຳຊາດເຫັນດີຕາມທິດທາງແຜນການວຽກງານຈຸດສຸມໃນທ້າຍປີ 2025 ແລະ ແຜນການ 2026-2030 ໃນການສືບຕໍ່ແກ້ໄຂບັນຫາຢາເສບຕິດຂອງລັດຖະບານ, ຊຶ່ງຈະສຸມໃສ່ຈັດຕັ້ງປະຕິບັດຕາມຫົກວຽກຈຸດສຸມທີ່ໄດ້ກຳນົດໄວ້ໃນແຜນງານ. ແຕ່ສະເໜີລັດຖະບານຄົ້ນຄວ້າຕື່ມ ແລະ ເອົາໃຈໃສ່ຈັດຕັ້ງປະຕິບັດບາງບັນຫາດັ່ງນີ້. ໜຶ່ງ, ສືບຕໍ່ເຮັດວຽກງານໂຄສະນາສຶກສາອົບຮົມ ສ້າງຄວາມຮັບຮູ້ເຂົ້າໃຈຕໍ່ຜົນຮ້າຍຂອງຢາເສບຕິດ, ເຜີຍແຜ່ລະບຽບກົດໝາຍ, ສ້າງສະຕິເຄົາລົບ ແລະ ປະຕິບັດກົດໝາຍໃຫ້ທົ່ວສັງຄົມຢ່າງແຂງແຮງ ດ້ວຍຫຼາຍຮູບການ, ວິທີການ, ໂດຍເນັ້ນໃສ່ການຈັດຕັ້ງຮາກຖານ, ສຳນັກງານ, ອົງການ, ກົມກອງ, ໂຮງຮຽນ, ຫົວໜ່ວຍທຸລະກິດ ແລະ ສະຖາບັນຄອບຄົວ ເປັນເຈົ້າການດຳເນີນການແກ້ໄຂຢ່າງຈິງຈັງ. ສອງ, ສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍທີ່ກ່ຽວພັນກັບການສະກັດກັ້ນ, ປາບປາມຢາເສບຕິດໃຫ້ຄົບຖ້ວນຮັດກຸມ, ໂດຍສະເພາະແມ່ນນິຕິກຳ ປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດນັ້ນ ຄວນເດັດຂາດແທ້, ເຊັ່ນ ການແກ້ໄຂວັດຖຸຂອງກາງຄະດີຕ້ອງອາຍັດ ຫຼື ຍຶດເປັນຂອງລັດ, ການສ້າງນິຕິກຳກ່ຽວກັບການປະຕິບັດໂທດປະຫານຊີວິດຄະດີຢາເສບຕິດໃຫ້ເປັນຮູບປະທຳ, ເພາະວ່າທີ່ຜ່ານມາເຫັນວ່າມີການຕັດສິນໂທດປະຫານຊີວິດຫຼາຍ, ແຕ່ບໍ່ໄດ້ຈັດຕັ້ງປະຕິບັດ, ເຮັດໃຫ້ເປັນຊ່ອງວ່າງກະທົບເຖິງຄວາມສັກສິດຂອງກົດໝາຍ. ສາມ, ການປັບປຸງກົງຈັກການຈັດຕັ້ງແກ້ໄຂບັນຫາຢາເສບຕິດຂັ້ນເມືອງ, ຂັ້ນຕາແສງ ແລະ ຂັ້ນບ້ານ ໃຫ້ເປັນຂະບວນການແຂງແຮງ, ປັບປຸງຍົກລະດັບພະນັກງານອົງການສືບສວນສອບສວນ, ໄອຍະການ, ສານ ດຳເນີນຄະດີຢາເສບຕິດໃຫ້ວ່ອງໄວ, ທັນການກວ່າເກົ່າ, ບໍ່ແກ່ຍາວ, ຖ່ວງດຶງເວລາ, ເຮັດໃຫ້ເປັນຊ່ອງວ່າງໃນການຕໍ່ລອງເພື່ອຫາຊ່ອງທາງຫຼີກລ່ຽງການລົງໂທດ. ປັບປຸງຍົກລະດັບປະສິດທິພາບການວິເຄາະວິໄຈສານເສບຕິດໃຫ້ວ່ອງໄວ ແລະ ມີຄວາມຮັບປະກັນ. ສີ່, ຍົກສູງວຽກງານແກ້ໄຂຮອບດ້ານຕໍ່ຄະດີຢາເສບຕິດ ໂດຍປະຕິບັດເຂັ້ມງວດຕາມສາມຫຼັກການ ເດັດຂາດ, ໂປ່ງໃສ ແລະ ເປັນມືອາຊີບຂອງເຈົ້າໜ້າທີ່ ໃຫ້ມີປະສິດທິພາບ, ປະສິດທິຜົນສູງຂຶ້ນກວ່າເກົ່າ. ການແກ້ໄຂຄະດີຢາເສບຕິດຕ້ອງໂປ່ງໃສ ແລະ ເປີດເຜີຍຕໍ່ສັງຄົມ, ໂດຍສະເພາະກໍລະນີແຕ່ຂອງກາງຄະດີ, ແຕ່ບໍ່ສາມາດຈັບຕົວຜູ້ກະທຳຜິດໄດ້. ຫ້າ, ຍົກສູງບົດບາດການຈັດຕັ້ງລະບົບການເມືອງຢູ່ຮາກຖານ ໃນການເປັນເຈົ້າການສະກັດກັ້ນປາບປາມຢາເສບຕິດແຕ່ຫົວທີ, ຕິດແໜ້ນກັບສະຖາບັນຄອບຄົວ, ສະຖາບັນການສຶກສາ ແລະ ຫົວໜ່ວຍການຈັດຕັ້ງທຸລະກິດ, ກິດຈະການຕ່າງໆ, ຕິດຕາມຊຸກຍູ້ຂະບວນການສ້າງບ້ານປອດຄະດີ, ປອດຢາເສບຕິດ, ໂຮງຮຽນ ຫຼື ສະຖານການສຶກສາ ປອດຢາເສບຕິດໃຫ້ບັນລຸຕາມຄາດໝາຍ ຕາມມະຕິຂອງສະພາແຫ່ງຊາດເລກທີ 110 ສປສ ໄດ້ກຳນົດໄວ້. ຫົກ, ສືບຕໍ່ແກ້ໄຂບັນຫາຄວາມແອອັດຂອງສະຖານທີ່ຄຸມຂັງ, ສູນບຳບັດປິ່ນປົວ, ປະກອບວັດຖຸອຸປະກອນ, ຢາປິ່ນປົວທີ່ຈຳເປັນ, ຈັດຕັ້ງຝຶກອົບຮົມວິຊາຊີບ, ປະກອບວຽກເຮັດງານທຳໃຫ້ນັກໂທດຜູ້ຕ້ອງຫາ ໃຫ້ໄດ້ອອກແຮງງານ, ສ້າງລາຍຮັບ ເພື່ອປະກອບສ່ວນຍົກສູງຊີວິດການເປັນຢູ່ຂອງເຂົາເຈົ້າ ແລະ ໄດ້ຮັບການປິ່ນປົວໃນເວລາຈຳເປັນ. ເຈັດ, ເພີ່ມທະວີການພົວພັນຮ່ວມມືສາກົນ ແລະ ພາກພື້ນໃນການແກ້ໄຂຢາເສບຕິດ, ໂດຍສະເພາະບັນດາປະເທດທີ່ມີຊາຍແດນຕິດຈອດກັບ ສປປ ລາວ ຫຼື ປະເທດຄູ່ເຈລະຈາ, ຄູ່ຮ່ວມມືຕາມກົນໄກທີ່ມີຢ່າງແຂງແຮງ ແລະ ເປັນເຈົ້າການ. ບັນຫາຕັດສິນແມ່ນຕ້ອງໄດ້ເພີ່ມທະວີການນຳພາຊີ້ນຳ, ປຸກລະດົມຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃຫ້ເປັນຂອງທົ່ວປວງຊົນຢ່າງແທ້ຈິງ, ພັດທະນາເສດຖະກິດສັງຄົມໃຫ້ມີຄວາມເຂັ້ມແຂງ, ສັງຄົມຍຸຕິທຳ, ປະຊາຊົນມີຢູ່ມີກິນ, ມີລາຍຮັບທີ່ໝັ້ນຄົງ, ຊີວິດການເປັນຢູ່ຂອງພະນັກງານ, ທະຫານ, ຕຳຫຼວດ ໄດ້ຮັບການຍົກສູງຂຶ້ນຢ່າງບໍ່ຢຸດຢັ້ງ, ເອົາໃຈໃສ່ພັດທະນາຍິງໜຸ່ມ, ຊາຍໜຸ່ມ ໃຫ້ມີຄວາມຫ້າວຫັນກະຕືລືລົ້ນໃນການຝຶກຝົນຫຼໍ່ຫຼອມຕົນເອງ ແລະ ມີອາຊີບຄົງຕົວ, ຄົງທີ່, ໝັ້ນທ່ຽງ, ບໍ່ໄປຫຍຸ້ງກ່ຽວກັບຢາເສບຕິດ. ທີ່ກ່າວມາຂ້າງເທິງນັ້ນ ແມ່ນບາງທັດສະນະຂອງຄະນະປະຈຳສະພາແຫ່ງຊາດ ຕໍ່ບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະ 2021-2025 ເພື່ອເປັນພື້ນຖານບ່ອນອີງໃຫ້ບັນດາທ່ານສະມາຊິກແຫ່ງຊາດຄົ້ນຄວ້າປະກອບຄວາມຄິດຄວາມເຫັນ ແລະ ສະເໜີໃຫ້ລັດຖະບານຄົ້ນຄວ້າພິຈາລະນານຳໄປຈັດຕັ້ງປະຕິບັດໃນຕໍ່ໜ້າໃຫ້ແທດຕົວຈິງ ແລະ ມີປະສິດທິພາບ, ປະສິດທິຜົນ. ສຸດທ້າຍນີ້, ອວຍພອນໃຫ້ທ່ານປະທານ, ຄະນະປະທານກອງປະຊຸມ, ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກສະພາລັດຖະບານ ແລະ ບັນດາທ່ານແຂກທີ່ມີກຽດທຸກໆທ່ານ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ. ອວຍພອນໃຫ້ກອງປະຊຸມຈົ່ງດຳເນີນໄປດ້ວຍຜົນສຳເລັດຢ່າງຈົບງາມ. ຂໍຂອບໃຈ.